ອ້າວ ພີ່ເພິ່ນຖາມເນາະ ມື້ນີ້ກໍຊິມາຕອບຕົວະພີ່ນ້ອງເອີຍ. ເພິ່ນວ່າເນາະ ເງິນຂະເໝນນະໃຊ້ໄດ້ບໍ່ຢູ່ປະເທດລາວນີ້ເນາະ ແລ້ວກະເງິນຂະເໝນນີ້ເປັນຈັ່ງໃດເນາະ. ຢ່າເວົ້າຈັ່ງຊັ້ນຈັ່ງຊີ້ເດີພີ່ນ້ອງເດີ ເວົ້າຕົງໆຊະ ຄືຂ້ອຍບໍ່ເຄີຍເຫັນເງິນຂະເໝນ ແລ້ວກະບໍ່ມີໃນສາລະບົບທີ່ແບບເຈົ້າຂອງນີ້ບໍ່ເຄີຍຮູ້ຈັກກັບຂະເໝນຫັ້ນນະ ເພາະບໍ່ໄດ້ຢູ່ໃນສາລະບົບຕົວເອງເນາະ ກໍຄືບໍ່ຮູ້ເລີຍວ່າຂະເໝນນີ້ເປັນຈັ່ງໃດເນາະ ເງິນຂະເໝນນີ້ເປັນຈັ່ງໃດເນາະ ແລ້ວກໍປະເທດຂະເໝນນີ້ຈັກຢູ່ມຸມໃດຂອງໂລກເນາະ ບ່າວກ້ອງກໍບໍ່ຮູ້ຈັກຄືກັນເນາະ. ແລ້ວເພິ່ນຖາມເນາະ ພີ່ເພິ່ນຖາມວ່າເງິນຂະເໝນນີ້ໃຊ້ໄດ້ບໍ່ ເພິ່ນວ່າເນາະ ເງິນຂະເໝນໃຊ້ໄດ້ໄໝເນາະ ແລ້ວເງິນຂະເໝນນີ້ເປັນຍັງໄງເນາະ ໃຊ້ຍັງໄງເນາະ. ເງິນຂະເໝນນີ້ບ່າວກ້ອງບໍ່ຮູ້ຈິງໆເດີພີ່ນ້ອງເດີ ແລ້ວກໍບໍ່ເຄີຍໃຊ້ເຄີຍຫຍັງເລີຍເນາະ ບໍ່ເຄີຍພໍ້ ບໍ່ເຄີຍເຫັນ ບໍ່ຮູ້ວ່າເງິນຂະເໝນເປັນຈັ່ງໃດ ເພາະວ່າເງິນແຕ່ລະປະເທດກະ ບ່າວກ້ອງຮູ້ຈັກແຕ່ປະເທດໄທກັບປະເທດລາວນີ້ແຫຼະພີ່ນ້ອງ ທີ່ບ່າວກ້ອງຍົກໃສ່ຫົວໄວ້ເນາະພີ່ນ້ອງເນາະ ບູຊາໄວ້ເນາະພີ່ນ້ອງເນາະ. ມີເງິນໄທກັບເງິນລາວນີ້ທີ່ບ່າວກ້ອງອັນບູຊາໄວ້. ເງິນຂະເໝນນີ້ບ່າວກ້ອງບໍ່ຮູ້ເດີພີ່ນ້ອງເດີ ແລ້ວກະຄ້າຂາຍກັບລາວນີ້ ບ່າວກ້ອງກໍບໍ່ຮູ້ວ່າຂະເໝນຄ້າຂາຍກັບລາວບໍ່ເນາະ ບໍ່ຮູ້ຈິງໆເດີພີ່ນ້ອງເດີ. ເພາະວ່າບ່າວກ້ອງບໍ່ໄດ້ຢູ່ໃນສາລະບົບ ແລະກະບໍ່ໄດ້ຢູ່ໃນສະໝອງບ່າວກ້ອງເນາະ ວ່າຂະເໝນເນາະ ມັນຢູ່ມຸມໃດຂອງໂລກເນາະ ບໍ່ຮູ້ຈິງໆພີ່ນ້ອງເອີຍເນາະ. ພີ່ນ້ອງຄົງຊິເຂົ້າໃຈເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງສູ່ທຸກຄົນເນາະ ທັງຝັ່ງໄທຝັ່ງລາວເນາະພີ່ນ້ອງເນາະ. ຄືນັ້ນແຫຼະພີ່ນ້ອງ ຄືບ່າວກ້ອງເວົ້າຫັ້ນແຫຼະ ບ່າວກ້ອງບໍ່ຮູ້ຈັກເລີຍວ່າປະເທດຂະເໝນນີ້ຢູ່ໃສເນາະ ແລ້ວກະເງິນຂະເໝນນີ້ບ່າວກ້ອງກໍບໍ່ຮູ້ຈັກຄືກັນ ແລ້ວກໍບໍ່ເຄີຍເຫັນເນາະ. ເວົ້າໃນຕາມຄວາມຈິງ ບໍ່ແມ່ນຄວາມທີ່ເຈົ້າຂອງອັນຕໍ່ຫຼອກຕໍ່ແຫຼດອກ ບໍ່ເຄີຍເຫັນນະ ເງິນຂະເໝນນີ້ ກະຊິເຫັນຜ່ານຕາ ຫຼືຈັ່ງໃດກໍ ແຕ່ວ່າບໍ່ໄດ້ຈົດຈຳນະ ມັນບໍ່ໄດ້ຢູ່ໃນສະໝອງເຈົ້າຂອງ ເພາະວ່າອັນ ຈະເວົ້າຈັ່ງໃດພີ່ນ້ອງ ບ່າວກ້ອງບໍ່ໄດ້ໃຫ້ຄ່ານະ ບໍ່ໄດ້ໃຫ້ຄ່າ ບໍ່ແມ່ນວ່າເງິນເຂົາເຈົ້າບໍ່ດອກບໍ່ດີຈັ່ງຊັ້ນຈັ່ງຊີ້ດອກ ແຕ່ວ່າບ່າວກ້ອງບໍ່ຮູ້ຈັກເນາະ ບໍ່ໄດ້ໄປໂທດເງິນໃສ່ເຂົາເຈົ້າເນາະ ແຕ່ວ່າບ່າວກ້ອງບໍ່ເຄີຍໃຊ້ ແລ້ວກໍບໍ່ເຄີຍເຫັນເນາະ. ຫຼັກໆເລີຍເງິນຄຳທີ່ບ່າວກ້ອງມີ ກໍທີ່ບ່າວກ້ອງເຄົາລົບ ຍົກບູຊາໄຫວ້ຄູ່ມື້ຄູ່ມື້ນີ້ ຄືເງິນບາດກັບເງິນກີບນີ້ແຫຼະພີ່ນ້ອງ ເງິນໄທກັບເງິນລາວນີ້ ສອງຝັ່ງໄທລາວເຮົາທີ່ຮັກແພງກັນນີ້ແຫຼະພີ່ນ້ອງເອີຍ. ເຫຼືອຫັ້ນບ່າວກ້ອງບໍ່ຮູ້ເນາະ ບໍ່ຮູ້ຈິງໆເນາະ ເພາະວ່າເຮົາກໍບໍ່ແມ່ນຊິໄດ້ໄປໂລກກວ້າງ ບໍ່ໄດ້ໄປເຫັນຫຼາຍໆບ່ອນຫຼາຍໆທີ່ເນາະພີ່ນ້ອງເນາະ. ບ່າວກ້ອງກໍບໍ່ຮູ້ອີ່ຫຼີເນາະ ໃນຈຸດໆນີ້ເນາະ. ບ່າວກ້ອງເຫັນແຕ່ວ່າ ນີ້ແຫຼະ ເກີດມາໃຊ້ເງິນບາດ ເກີດມາໃຊ້ເງິນກີບນີ້ແຫຼະເນາະ ກໍຄືຮູ້ຈັກແຄ່ເງິນສອງສະກຸນນີ້ເນາະພີ່ນ້ອງເນາະ ສະກຸນໄທກັບສະກຸນລາວເຮົາເນາະ. ແລະ ນີ້ແຫຼະພີ່ນ້ອງເອີຍ ແຕ່ວ່າເອົາເງິນອັນຂະເໝນມານີ້ ໂອ້ ຕັນຈູລູເລີຍ ບໍ່ຮູ້ເລີຍວ່າ ໂອ້ຍ ມັນໃຊ້ຈັ່ງໃດເນາະ ບໍ່ຮູ້ວ່າເງິນຂະເໝນນີ້ເຮົາຊິຈ່າຍຈັ່ງໃດເນາະ ບໍ່ຮູ້ວ່າເງິນຂະເໝນນີ້ເຂົາເຈົ້າເອີ້ນຈັ່ງໃດ ເງິນຂະເໝນ ເງິນຂະເໝນບໍພີ່ນ້ອງ ຫຼືເງິນອີ່ຫຍັງເນາະ ຊື່ເງິນທາງປະເທດຂະເໝນນະ ບໍ່ຮູ້ວ່າເຂົາເອີ້ນຈັ່ງໃດເນາະພີ່ນ້ອງເນາະ. ຖ້າຜູ້ໃດຮູ້ກໍບອກແດ່ເນາະ ຄອມເມັນບອກກັນແດ່ເນາະ. ເພາະວ່າບ່າວກ້ອງນີ້ກໍມາຕອບອັນພີ່ທີ່ຄົນລາວຖາມວ່າ ອັນເງິນຂະເໝນນີ້ຊື້ໃນລາວໄດ້ບໍ່ເນາະ ຄວາມໝາຍຂອງລາວເນາະ ແຕ່ວ່າບ່າວກ້ອງບໍ່ຮູ້ເນາະ ອັນນີ້ກໍເລີຍຕອບໄປໃນທາງທີ່ເຈົ້າຂອງບໍ່ຮູ້ຈິງໆເນາະ ບໍ່ຮູ້ຈິງໆເລີຍເນາະພີ່ນ້ອງເນາະ ເພາະວ່າເຮົາບໍ່ເຄີຍໃຊ້ ແລ້ວກໍບໍ່ເຄີຍເຫັນເນາະ ແລ້ວກໍບໍ່ຄ່ອຍອັນນັ້ນປານໃດເນາະພີ່ນ້ອງເນາະ ກັບຂະເໝນເນາະ ບໍ່ຄ່ອຍຖືກກັນນີ້ແຫຼະພີ່ນ້ອງເອີຍ ບໍ່ຄ່ອຍມັກເລີຍແຫຼະ ວ່າຈັ່ງຊັ້ນຊະເນາະ ຊິເວົ້າບໍ່ອ້ອມຊະເນາະ ກໍບໍ່ຄ່ອຍມັກເລີຍແຫຼະພີ່ນ້ອງເອີຍ ກັບການທີ່ກະທຳ ແຕ່ວ່າບໍ່ໄດ້ມັກວ່າ ບໍ່ໄດ້ມັກເບິດສູ່ຄົນນະ ຄົນທີ່ເຂົາເຈົ້າບໍ່ໄດ້ເຮັດສ້າງຄວາມເດືອດຮ້ອນ ເຮົາກໍບໍ່ໄດ້ແມ່ນຊິໄປອັນນັ້ນເພິ່ນເນາະພີ່ນ້ອງເນາະ ຄົນທີ່ເພິ່ນສ້າງຄວາມເດືອດຮ້ອນ ສ້າງຄວາມເດືອດຮ້ອນໃຫ້ຄົນອື່ນນີ້ ກໍຄືເຮົາກໍບໍ່ຄ່ອຍມັກເນາະ ພີ່ນ້ອງເນາະ ເຮົາກໍຕ່າງຄົນຕ່າງມີຄວາມຮູ້ຢູ່ແລ້ວເລື່ອງລາວແບບນີ້ເນາະ ຄົນເຮົາຮູ້ຢູ່ແລ້ວ ເຮົາເຫັນຢູ່ແລ້ວວ່າມັນເປັນແນວໃດເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ມີແຕ່ເຮົາກະອັນນັ້ນເອົາເລີຍພີ່ນ້ອງເອີຍເນາະ ທັງພໍ່ແມ່ພີ່ນ້ອງຄົນໄທກະ ທີ່ເຮົາເຫັນເປັນຂ່າວກໍໄດ້ເນາະພີ່ນ້ອງເນາະ ກະໃຫ້ກຳລັງໃຈເພິ່ນພີ່ນ້ອງເອີຍ ທາງລາວເຮົາ ເພາະວ່າທາງໄທເພິ່ນກະສູ້ເຕັມທີ່ແຫຼະເນາະ ເພື່ອຢາກໄດ້ແຜ່ນດິນຂອງຕົວເອງເນາະ ບໍ່ຢາກໃຫ້ໃຜລຸກລ້ຳໃນໜ້າດິນຂອງຕົວເອງ ໃນພື້ນທີ່ຂອງຕົວເອງເນາະພີ່ນ້ອງເນາະ. ຄືປະເທດໄທເນາະ ປະເທດໄທເປັນປະເທດທີ່ແບບສະຫງົບເນາະພີ່ນ້ອງເນາະ ແຕ່ວ່າຜູ້ໃດຈະມາແບບລຸກລ້ຳເນາະ ຫຼືວ່າມາລຸກລານຕ່າງໆນານາ ຈະມາຫາເລື່ອງຊະ ຈະມາຫາເລື່ອງກັບໄທນີ້ ຕ້ອງຄິດດີໆເນາະ ຄິດດີໆ ຄິດຫຼາຍໆເນາະ. ວ່າເບື້ອງຫຼັງຂອງເຂົາເຈົ້ານີ້ມີຫຍັງແດ່ເນາະ ເບື້ອງຫຼັງເຂົາເຈົ້າມີຫຍັງແດ່ເນາະ ທີ່ເຂົາເຈົ້າພາກັນຊັບພອດກັນເນາະ. ເພາະວ່າຫຼັກໆນີ້ເຮົາເຫັນເດ້ ປະເທດໄທນີ້ຄືເພິ່ນຊັບພອດກັນອີ່ຫຼີເນາະ ພີ່ນ້ອງເນາະ ເພິ່ນຊັບພອດກັນອີ່ຫຼີເນາະ. ນັບແຕ່ທະຫານເນາະ ທີ່ເພິ່ນໄປເປັນແນວໜ້ານີ້ ເຫັນປະຊາຊົນຫຼາຍໆຄົນເນາະ ຫຼືວ່າເນັດໄອດອນນະ ທີ່ເພິ່ນມີໜ້າມີຕາໃນປະເທດເນາະ ໃນປະເທດໄທເນາະ ເພິ່ນກໍໄປຊ່ອຍສະໜັບສະໜູນ ໂອ້ຍ ຫຼາຍຢ່າງຫຼາຍແນວ. ບ່າວກ້ອງເຫັນແລ້ວກໍບ່າວກ້ອງດີໃຈ ບ່າວກ້ອງກໍປຶ້ມເນາະ ທີ່ໄດ້ເຫັນພາບແບບນັ້ນເນາະ ພີ່ນ້ອງເນາະ. ແຕ່ວ່າເລື່ອງລາວຂອງຂະເໝນນີ້ ບ່າວກ້ອງບໍ່ຮູ້ເລີຍເນາະ ບ່າວກ້ອງບໍ່ຮູ້ເລີຍ ຮູ້ກໍແຄ່ປະເທດລາວກັບປະເທດໄທນີ້ແຫຼະ ຮູ້ແຕ່ສອງປະເທດນີ້ແຫຼະ ບ່າວກ້ອງນະ. ປະເທດຂະເໝນນີ້ບໍ່ຮູ້ເລີຍເນາະ ເລິກໆເນາະ ຕ້ອງໄປຖາມບ່າວນ້ອຍເດີ ຕ້ອງໄປຖາມບ່າວນ້ອຍປາກເຊກັບບ່າວໂບ້ເນາະ. ອັນນີ້ເພິ່ນຮູ້ດີເນາະ ແຕ່ວ່າບ່າວກ້ອງນະບໍ່ຮູ້ຈິງໆເນາະ ພີ່ນ້ອງເນາະ. ຮູ້ຈິງໆ ເລື່ອງລາວຂອງຂະເໝນ ແລ້ວກະເງິນຂະເໝນນີ້ໃຊ້ໃນລາວນີ້ ບ່າວກ້ອງກໍບໍ່ຮູ້ຄືວ່າມັນໃຊ້ໄດ້ຫຼືບໍ່ໃຊ້ໄດ້ ແຕ່ວ່າເຂດບ່າວກ້ອງນີ້ຄືວ່າໃຊ້ບໍ່ໄດ້ເນາະ ບໍ່ມີໃຜເອົາດອກ ແລ້ວກໍເຂົາເຈົ້າກໍບໍ່ຮູ້ວ່າຊິຕັ້ງຄ່າເງິນນີ້ຈັ່ງໃດເນາະ ພີ່ນ້ອງເນາະ. ເພາະວ່າເຮົາບໍ່ເຄີຍຄ້າຂາຍກັບຂະເໝນເນາະ ພີ່ນ້ອງເນາະ ເພາະເຂດບ່າວກ້ອງບໍ່ເຄີຍຄ້າຂາຍກັບຂະເໝນ ມີແຕ່ຄ້າຂາຍກັບໄທເນາະ. ໄດ້ເງິນກໍໄດ້ເງິນເປັນໄທ ຖ້າວ່າໄປໃຊ້ໄປຈ່າຍໃນປະເທດ ເຮົາກໍແລກເປັນເງິນກີບເນາະ ພີ່ນ້ອງເນາະ. ແຕ່ວ່າເຮົາບໍ່ເຄີຍແບບວ່າໃຊ້ເປັນເງິນຂະເໝນຈັກເທື່ອເນາະ ແລກເປັນສະກຸນເງິນຂະເໝນຈັກເທື່ອເນາະ ບໍ່ເຄີຍເນາະ ພີ່ນ້ອງເນາະ. ນີ້ແຫຼະ ບ້ານເມືອງບ່າວກ້ອງຈະເປັນແບບນີ້ທີ່ບ່າວກ້ອງເວົ້າເນາະ ທີ່ບ່າວກ້ອງຢູ່ອາໄສໃດ໋ ແຕ່ວ່າຢູ່ບ່ອນອື່ນ ຫຼືຕິດເຂດຊາຍແດນຂອງຂະເໝນ ບ່າວກ້ອງກໍບໍ່ຮູ້ຄືກັນວ່າເຂົາເຈົ້າພາກັນນຳໃຊ້ເງິນຂະເໝນບໍ່ເນາະ ເຂົາເຈົ້ານຳໃຊ້ເງິນຂະເໝນບໍ່. ແຕ່ວ່າບ່າວກ້ອງເຫັນເນາະ ເຂດທີ່ຕິດຊາຍແດນກັບຂະເໝນເນາະ ແຕ່ວ່າກໍເຫັນເຂົາເຈົ້າໄປມາຫາສູ່ກັນເນາະ ໃນຕາມສື່ໂຊຊຽວອອນລາຍເນາະ ທີ່ບ່າວກ້ອງເຫັນ ແຕ່ວ່າໃນຊ່ວງແຕ່ກີ້ເດ້ພີ່ນ້ອງ ແຕ່ວ່າຊ່ວງແຕ່ກີ້ເນາະ ບໍ່ແມ່ນຊ່ວງປັດຈຸບັນນີ້ເນາະ ຊ່ວງແຕ່ກີ້ເນາະ ຊ່ວງແຕ່ກີ້ທີ່ເຫັນໃນຄລິບວິດີໂອຕ່າງໆນັ້ນແຫຼະພີ່ນ້ອງ ທີ່ເຂົາເປັນເນັດໄອດອນ ເຂົາໄປຫຼິ້ນໄປທ່ຽວເນາະ ບ່າວກ້ອງເຫັນໄປຕາມນັ້ນ ເຂົາກໍຍັງໄປມາຫາສູ່ກັນຕັ້ງແຕ່ກ່ອນເນາະ ຕັ້ງແຕ່ກ່ອນ. ແຕ່ວ່າປັດຈຸບັນນີ້ກໍຄືເຮົາກໍຄົງຊິຮູ້ກັນວ່າ ປະເທດຂະເໝນນີ້ເຂົາຈະປິດງຽບເນາະ ປິດງຽບ ປິດງຽບໃນເຂດລາວເນາະ ເຂດລາວກັບຂະເໝນເນາະ. ແຕ່ວ່າເຂດໄທເຮົາກໍຄົງຊິຮູ້ວ່າເປັນຫຍັງເນາະ ພີ່ນ້ອງເນາະ ປະຊາຊົນຂະເໝນເຂົາກໍບໍ່ຍອມເນາະ ປະຊາຊົນໄທເພິ່ນກໍບໍ່ຍອມເນາະ ເຮົາກໍຮູ້ ຕ່າງຄົນຕ່າງບໍ່ຍອມກັນເນາະ ມັນກໍເລີຍແບບຍັງຕຶງ ຍັງຕຶງຢູ່ເນາະ ພີ່ນ້ອງເນາະ ຍັງຕຶງຢູ່. ທີແລກວ່າໄດ້ຍິນຂ່າວວ່າຊິເປີດດ່ານເນາະ ແຕ່ວ່າບັດຕອນນີ້ກໍດ່ານນີ້ຄືແບບຄົງຊິປິດງຽບຍາວເລີຍເນາະ ພີ່ນ້ອງເນາະ ຄົງວ່າຄົງແບບນີ້ເນາະ ພີ່ນ້ອງເນາະ. ເພາະວ່າເຫັນຄົນລາວຫຼາຍໆຄົນເນາະ ກໍຄືເພິ່ນພາກັນມາຕໍ່ບັດຢູ່ເຂດຊາຍແດນເນາະ ເຂດຊາຍແດນໄທລາວເນາະ ບາງຄົນກໍມາຕໍ່ຢູ່ທີ່ມຸກດາຫານ ບາງຄົນກໍມາຕໍ່ທີ່ສະຫວັນນະເຂດເນາະ ສະຫວັນນະເຂດ ແລ້ວກໍມຸກດາຫານ ແລ້ວກໍຢູ່ແຖວຊ່ອງເມັກເນາະ ແລ້ວກໍແຖວນະຄອນພະນົມ ຕາມເຂດຊາຍແດນທີ່ເຂົາເຈົ້າມີດ່ານໃຫຍ່ເນາະ ພີ່ນ້ອງເນາະ. ບ່າວກ້ອງກໍບໍ່ຈັກຄືກັນເນາະ ໂຕນີ້ເນາະ ບໍ່ຈັກຂໍ້ມູນຫຼາຍປານໃດເນາະ ພີ່ນ້ອງເນາະ ຮູ້ຈັກແຕ່ຄ່າວໆທີ່ເຈົ້າຂອງເຄີຍໄປເຄີຍມາເນາະ. ບ່ອນທີ່ໂຕເອງບໍ່ເຄີຍໄປກະ ຄັນວ່າກ່າວໄປກະຄົງຊິບໍ່ຮູ້ເລື່ອງປານໃດເນາະ ພີ່ນ້ອງເນາະ ແຕ່ວ່າໂຕບ່ອນທີ່ເຈົ້າຂອງເຄີຍໄປ ກ່າວໄປກະຄົງຊິຮູ້ເລື່ອງເນາະ ພີ່ນ້ອງເນາະ. ເຊັ່ນຕາມເຂດຊາຍແດນທີ່ບ່າວກ້ອງຢູ່ເນາະ ແຕ່ເວົ້າມານີ້ຄືມຸມນັ້ນມຸມນີ້ ຄືບ່າວກ້ອງເຄີຍໄປແນ່ນອນ ຈັ່ງເວົ້າໄດ້ເນາະ ພີ່ນ້ອງເນາະ. ອັນນີ້ແຫຼະພີ່ນ້ອງເອີຍເນາະ ຕາມທີ່ບ່າວກ້ອງເວົ້າເນາະ ພີ່ນ້ອງເນາະ ການທີ່ຈະໃຊ້ເງິນຂະເໝນໃນປະເທດລາວນີ້ ບ່າວກ້ອງບໍ່ຮູ້ເນາະ ແລ້ວກະສິນຄ້າໃນໄທ ເອີຍ ໃນລາວເຮົາກໍຄືມີແຕ່ສິນຄ້າໄທ ແລ້ວກໍນຳສິ່ງຂອງຈາກໄທ ແລ້ວກໍໃຊ້ເງິນໄທເງິນກີບ ເງິນໄທເງິນກີບຢູ່ນີ້ແຫຼະພີ່ນ້ອງ. ສອງຝັ່ງໄທລາວນີ້ແຫຼະ ທີ່ເພິ່ນຮັກແພງກັນພີ່ນ້ອງເອີຍ ທີ່ເວົ້າກັນຮູ້ເລື່ອງ ແລ້ວກໍວັດທະນະທຳເນາະ ແລ້ວກໍເຊື້ອສາຍເຮົາມາບ່ອນດຽວກັນເນາະ ພີ່ນ້ອງເນາະ ແຕກຕ່າງກັນແຄ່ສັນຊາດ ແລ້ວກໍນ້ຳຂອງກັ້ນໄວ້ຊື່ໆ ພີ່ນ້ອງເອີຍ. ນີ້ແຫຼະເນາະ ຄືບ່າວກ້ອງເວົ້ານັ້ນແຫຼະພີ່ນ້ອງ. ແລ້ວກໍບ່າວກ້ອງຂໍອະນຸຍາດມາຕອບຄອມເມັນພີ່ລາວມື້ນີ້ແຫຼະພີ່ນ້ອງເອີຍ ເພາະວ່າບ່າວກ້ອງກໍບໍ່ຮູ້ວ່າຊິຕອບລາວແນວໃດເນາະ ກໍເລີຍເອົາມາເປັນວິດີໂອເລີຍ ເປັນແງ່ຄິດເລີຍເນາະ ພີ່ນ້ອງເນາະ ເອົາມາເປັນແງ່ຄິດຫຼາຍໆຄົນ ໃຫ້ພີ່ນ້ອງອອກຄວາມຄິດຄວາມເຫັນນຳກັນເນາະ ວ່າມີບ່ອນໃດແດ່ທີ່ເຂົາເຈົ້າໃຊ້ເງິນຂອງຂະເໝນເນາະ ທີ່ເຂົາເຈົ້າໃຊ້ຂອງຂະເໝນ ແຕ່ວ່າບ່າວກ້ອງນະບໍ່ເຄີຍເນາະ ແຕ່ວ່າເຂດຊາຍແດນທີ່ຕິດກັບຂະເໝນ ບໍ່ແນ່ເນາະ ເຂົາອາດຊິພາກັນໃຊ້ເງິນຂອງຂະເໝນກໍໄດ້ເນາະ ແຕ່ວ່າບ່າວກ້ອງນະບໍ່ເຄີຍເນາະ ພີ່ນ້ອງເນາະ. ຄົງຊິເຂົ້າໃຈກັນເດີພີ່ນ້ອງເດີ. ຂອບຄຸນຫຼາຍໆ ພີ່ນ້ອງທີ່ໃຫ້ການຕິດຕາມຮັບຊົມເນາະ ທັງຝັ່ງໄທຝັ່ງລາວເດີພີ່ນ້ອງເດີ. ຖ້າວ່າເວົ້າຜິດຈັ່ງໃດກໍຕ້ອງຂໍໂທດຂໍອະໄພເດີພີ່ນ້ອງເດີ. ກ່ອນຊິຈາກລາກັນເນາະພີ່ນ້ອງເນາະ ຂໍອະນຸຍາດກົດຕິດຕາມ ກົດຄອມເມັນໃຫ້ບ່າວກ້ອງແດ່ເດີພີ່ນ້ອງເດີ. ເອົາ ຂອບໃຈເດີ.